ສອນສະໝັກອີເມວເພື່ອສະໝັກ BX Trade ງ່າຍໆເນາະ. ໂອເຄ ດຽວໄປເບິ່ງກັນເລີຍເນາະ. ຂັ້ນຕອນແລກກະໃຫ້ເຮົາກົດເຂົ້າມາທີ່ Google ກ່ອນເນາະ, ແລ້ວກະກົດເຂົ້າໄປບ່ອນໂປຣໄຟລ໌ເນາະ, ກົດເລື່ອນລົງມາ ແລ້ວກະກົດເພີ່ມບັນຊີເນາະ. ໂອເຄ ກົດດຳເນີນຕໍ່ເລີຍ. ກົດສ້າງບັນຊີເນາະ ແລ້ວກະໃຊ້ສຳລັບວຽກ ຫຼືວ່າສຳລັບທຸລະກິດຂອງຂ້ອຍເນາະ. ສ່ວນຊື່ເຮົາໃສ່ໄດ້ຕາມໃຈເຮົາເລີຍເນາະ, ເຮົາຢາກໃສ່ຈັ່ງໃດກໍໃສ່ເນາະ. ດຽວອາດຈະຕັ້ງເປັນ ໃສ່ A B C D 6578 ສ່ຳນີ້ກໍໄດ້ລະ. ແລ້ວກໍກົດຖັດໄປເລີຍເນາະ. ວັນເດືອນປີເກີດເນາະ, ໃສ່ວັນທີເດືອນປີຂອງເຮົາເນາະ, ແຕ່ອັນນີ້ຈະໃສ່ສົມມຸດຂຶ້ນມາຊື່ໆເນາະ, ຢາກໃສ່ອັນໃດກໍໃສ່ເນາະ. ສ່ວນເພດກໍແລ້ວແຕ່ເຮົາເລີຍ, ເຮົາຢາກບອກກໍບອກ ຫຼືວ່າບໍ່ຢາກບອກ ອາດຈະໃສ່ເປັນຜູ້ຊາຍເນາະ. ອັນນີ້ຈະເປັນ Gmail ເນາະ, Gmail ທີ່ເຮົາຈະໃສ່ ເຮົາກໍຕັ້ງຂຶ້ນມາເອງເລີຍ, ເອົາຕັ້ງທີ່ເຮົາເປັນຊື່ເຮົາ ຫຼືວ່າເອົາທີ່ເຮົາຈື່ໄດ້. ສ່ວນຫຼາຍຈະໃສ່ເປັນ A B C D E F G ແລ້ວກໍໃສ່ 2231 ກໍໄດ້. ໂອເຄ ໄດ້ບໍ່? ໂອເຄ ບໍ່ໄດ້ເນາະ. ດຽວບໍ່ໄດ້ກໍເພີ່ມອີກເນາະ, ເພີ່ມຕົວເລກເປັນ 11 ອີກກໍໄດ້. ເອົາທີ່ເຮົາຈື່ໄດ້ເດີ. ແລ້ວກໍນີ້ເປັນລະຫັດຜ່ານຂອງເຮົາເອງເນາະ, ເອົາທີ່ເຮົາຈະໃສ່ເລີຍ. ອາດຈະໃສ່ເປັນຄືເກົ່າຫັ້ນແຫຼະ, ໃສ່ສົມມຸດຂຶ້ນມາຊື່ໆເດີ. ອັນນີ້ໃສ່ A B C D E F G ຄືເກົ່າ. ກໍເອົາຕົວເລກໃສ່ອີກເນາະ ເພື່ອບໍ່ໃຫ້ມັນຄືຂອງຄົນອື່ນເນາະ. ຈະໃສ່ເປັນ 334411 ເນາະ. ກົດຖັດໄປເລີຍນະ. ນີ້ກໍຈະເປັນ Gmail ທີ່ເຮົາສະໝັກເນາະ. ໂອເຄ ກົດຂ້ອຍເຫັນດີເນາະ, ຍອມຮັບ ຫຼືວ່າເປັນນະ. ໂອເຄ ແລ້ວກະປ່ຽນໄປໃຊ້ໂຕທີ່ເຮົາຫາກະສະໝັກມື້ກີ້ເນາະ. ໂອເຄ ສ່ຳນີ້ກະຖືວ່າເຮົາສະໝັກສຳເລັດແລ້ວເນາະ ສຳລັບ Gmail ຂອງເຮົາເນາະ. ແລ້ວກະຍັງອີກໜ້ອຍໜຶ່ງເນາະ, ໃຫ້ທຸກຄົນກົດເຂົ້າໄປທີ່ Gmail ໂຕນີ້ເນາະ, ແລ້ວກະໃຫ້ໄປປ່ຽນ ໂອເຄ ປ່ຽນໂຕເຮົາເຂົ້າໃໝ່. ສ່ຳນີ້ກະຖືວ່າສຳເລັດລະເນາະທຸກຄົນເນາະ.